ສະບາຍດີພີ່ນ້ອງເນາະ, ມື້ນີ້ກະເປັນມື້ສັນວະດີເນາະ ທີ່ເຂົາມາຂໍນ້ອງສາວຂອງຂ້າພະເຈົ້າເອງເນາະ. ໄດ້ມີການສູ່ຂໍທາງຝ່າຍຊາຍເນາະ ມາຂໍນ້ອງສາວຂອງຂ້າພະເຈົ້າ ເອົາເວົ້າໃນເຮືອນຫຼັງນ້ອຍໆນະພີ່ນ້ອງເນາະ. ເຮົາໄປຄຸຍກັບເພິ່ນ ຫຼັງຈາກທີ່ຂໍ້ຕົກລົງປົງໃຈກັນແລ້ວ ເຮົາກໍຈັດງານແບບດ່ວນນະພີ່ນ້ອງ. ຕອນແລງແມ່ນຜູກຄໍຕໍ່ແຂນ ເພິ່ນຂໍຕໍ່ເຊົ້າເນາະ ເພາະວ່າເປັນງານດ່ວນ ຈັດງານນ້ອຍເນາະພີ່ນ້ອງ. ຕອນນີ້ກໍເຮັດພິທີເນາະ ບາສີສູ່ຂວັນໃຫ້ອາຈານເພິ່ນສູດເນາະພີ່ນ້ອງ. ຈັ່ງໃດກໍຂໍໃຫ້ນ້ອງສາວກັບຜົວເພິ່ນເນາະ ໃຫ້ຢູ່ດີມີແຮງ ໃຫ້ຮັກກັນເນາະ ຈົນເຖົ້າແກ່ ໃຫ້ຮັກແປງໃຫ້ສ້າງເກີດເນາະ ເປັນຄອບຄົວທີ່ສົມບູນເນາະ ຮັ່ງມີເນາະ. ນີ້ກໍຄືການບາສີສູ່ຂວັນ. ແລະ ມີທັງຍາດຕິພີ່ນ້ອງເນາະ ທີ່ເຂົ້າມາຮ່ວມໃນມື້ນີ້ ກໍຂໍຂອບໃຈຫຼາຍໆ ທັງພີ່ນ້ອງເນາະ ທີ່ມາສະແດງຄວາມຍິນດີ ແລະ ມາຟັງວຽກຟັງງານ ກ່ຽວກັບການມາຂໍນ້ອງສາວເນາະ. ອັນນີ້ກະນ້ອງສາວຈະໄປຢູ່ນຳຜົວເພິ່ນຢູ່ບ້ານເນາະ. ເພິ່ນກະໄດ້ອັດຄລິບໄວ້ ເປັນອັດຄລິບກັບຜົວເພິ່ນເນາະ ຜົວທິບເມຍແກ້ວເນາະ. ຈັ່ງໃດກໍຂໍໃຫ້ຮັກກັນດົນໆເດີ ທັງສອງຄົນເລີຍເນາະ ບໍ່ໃຫ້ຜິດບໍ່ໃຫ້ຖຽງກັນເນາະ. ຫຼັງຈາກນັ້ນກໍມານ້ອງເນາະ ເຮົາຈະບໍ່ໄດ້ກາງເຕັນເນາະ ເພາະວ່າຢູ່ຮົ່ມມ່ວນມັນຮົ່ມດີ ແລ້ວກໍເຢັນເນາະ ແລ້ວບໍ່ເສຍເງິນຊື້ເຕັນເນາະພີ່ນ້ອງ. ເພາະວ່າເປັນງານເລັກໆນ້ອຍໆ ເຮົາກໍບໍ່ມີງົບຫຼາຍເນາະ ເຮົາບໍ່ມີເງິນທີ່ຈະຈັດງານໃຫຍ່ເນາະພີ່ນ້ອງເນາະ. ຕອນນີ້ໂຄສົກເພິ່ນກໍປະກາດເນາະ ໃຫ້ຄູບາສາວຫອມແກ້ມເນາະ ເພິ່ນວ່າ. ຫຼັງຈາກນັ້ນກໍຟ້ອນລຳວົງສາມັກຄີເນາະພີ່ນ້ອງ ທັງດອງເພິ່ນເນາະ ແລ້ວກະທັງຝ່າຍຊາຍ ແລະ ຝ່າຍຍິງເນາະ ຟ້ອນລຳວົງສາມັກຄີຮ່ວມກັນເນາະ. ນີ້ກໍເປັນອ່າວເນາະ ບັນຍາກາດກະງາມດີເນາະພີ່ນ້ອງ ຢູ່ແຄມເຊເຢັນດີເນາະ. ປົກກະຕິໃນຊ່ວງນີ້ເປັນຊ່ວງທີ່ຮ້ອນເນາະ ໄຄແຕ່ວ່າເຮົາມີຮົ່ມມ່ວງເນາະ ໃກ້ເຮືອນເນາະ ຕົ້ນມ່ວງໃຫຍ່. ມື້ຕໍ່ມາກໍຍັງຕໍ່ຢູ່ພີ່ນ້ອງ ຕໍ່ອີກເນາະ. ທາງຍ່າກໍລົງມາເນາະ ແຕ່ດັກຈຶງພຸ້ນນະພີ່ນ້ອງ. ເປັນມື້ທີສອງເນາະ ກິນຕໍ່ເນາະ. ກໍຈະມີແຕ່ພີ່ນ້ອງໃນເຮືອນນີ້ເນາະ